ຳນັບຮັບຕ້ອນວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບ ຄົບຮອບ 64 ປີຢ່າງສຸດໃຈ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ລາຍການພັດທະນາຮາກຖານ, ມາພົບກັບຂ້າພະເຈົ້າ ວາທີ ນາງ ໂອຊິນ ຈັນດາລາ ຮັບໜ້າທີ່ດຳເນີນລາຍການ. ທ່ານຜູ້ຊົມ, ລາຍການພັດທະນາຮາກຖານແມ່ນອອກອາກາດທຸກໆວັນພຸດ ເວລາ 9 ໂມງ 30 ນາທີ ຫາ 10 ໂມງ 00 ແລະ ອອກຊ້ຳຄືນໃນວັນດຽວກັນ ເວລາ 21 ໂມງ ຫາ 21 ໂມງ 30 ນາທີ ທາງສະຖານີໂທລະພາບປ້ອງກັນຄວາມສະຫງົບ ຫຼື ທ່ານສາມາດຕິດຕາມຮັບຊົມພວກເຮົາໄດ້ທີ່ຊ່ອງທາງຢູທູບ ລາຍການພັດທະນາຮາກຖານ. ເຈົ້າທ່ານຜູ້ຊົມ, ມາພົບກັນໃນໄລຍະທຳອິດຂອງທາງລາຍການ, ຈະໃຫ້ບັນດາທ່ານໄປຮັບຊົມຂ່າວ ແລະ ຜົນງານການເຄື່ອນໄຫວຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ. ລາຍລະອຽດເຊີນບັນດາທ່ານຕິດຕາມຮັບຊົມ. ໃນວັນທີ 1 ເມສາ 2025 ນີ້, ການນຳກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກະຊວງປ້ອງກັນຄວາມສະຫງົບ ນຳໂດຍ ພົນຈັດຕະວາ ແກ່ນຈັນ ພົມມະຈັກ ຄະນະພັກກະຊວງ, ເລຂາຄະນະພັກກົມ, ຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ພ້ອມດ້ວຍຄະນະ ໄດ້ນຳເອົາກະຕ່າຂອງຂວັນໄປຢ້ຽມຢາມ ແລະ ອວຍພອນ ພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ແລະ ພົນຕີ ສົມຫວັງ ສາຍລ້ອງພາ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ເນື່ອງໃນໂອກາດວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 64 ປີ. ການຢ້ຽມຢາມ ແລະ ອວຍພອນໃນຄັ້ງນີ້ ເພື່ອເປັນການຢ້ຽມຢາມຖາມຂ່າວ ແລະ ອວຍພອນໄຊອັນປະເສີດຕໍ່ການນຳຂັ້ນສູງຂອງກະຊວງປ້ອງກັນຄວາມສະຫງົບ ເນື່ອງໃນວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 64 ປີ ທີ່ໃກ້ຈະມາເຖິງນີ້ ໃຫ້ມີສຸຂະພາບແຂງແຮງ, ມີຄວາມສຸກທາງກາຍ ແລະ ໃຈ, ມີຄວາມສຸກສ່ວນຕົວ ແລະ ຄອບຄົວ. ພ້ອມນັ້ນຍັງໄດ້ເປັນການສະແດງເຖິງຄວາມຮູ້ບຸນຄຸນອັນປະເສີດຕໍ່ລັດຖະມົນຕີທີ່ໄດ້ທຸ່ມເທເຫື່ອແຮງ, ສະຕິປັນຍາ, ຄວາມຮູ້ຄວາມສາມາດ ໃນການນຳພາຊີ້ນຳກຳລັງປ້ອງກັນຄວາມສະຫງົບປະຊາຊົນລາວ ໃຫ້ເຕີບໃຫຍ່ເຂັ້ມແຂງ, ເດັດດ່ຽວ, ກ້າຫານ ແລະ ເຮັດສຳເລັດໜ້າທີ່ຢ່າງໂດດເດັ່ນ, ສະຫງ່າຜ່າເຜີຍ, ກາຍເປັນກຳລັງປ້ອງກັນຄວາມສະຫງົບຂອງປະຊາຊົນຢ່າງແທ້ຈິງ. ໃນໂອກາດນີ້, ທ່ານລັດຖະມົນຕີກະຊວງປ້ອງກັນຄວາມສະຫງົບ ແລະ ທ່ານຮອງລັດຖະມົນຕີ ກໍໄດ້ສະແດງຄວາມຂອບໃຈຕໍ່ທ່ານ ພົນຈັດຕະວາ ແກ່ນຈັນ ພົມມະຈັກ ພ້ອມດ້ວຍຄະນະ ທີ່ໄດ້ມາຢ້ຽມຢາມ ແລະ ອວຍພອນໄຊອັນປະເສີດຄັ້ງນີ້ ແລະ ອວຍພອນໄຊໃຫ້ທ່ານພ້ອມດ້ວຍຄະນະ ຕະຫຼອດຮອດກຳລັງປ້ອງກັນຄວາມສະຫງົບທຸກສະຫາຍ ຈົ່ງມີສຸຂະພາບແຂງແຮງ, ມີພະລານາໄມສົມບູນ, ເຮັດສຳເລັດໜ້າທີ່ການເມືອງຕາມລະດັບຄາດໝາຍທີ່ວາງໄວ້ທຸກປະການ, ສືບຕໍ່ພ້ອມກັນກໍ່ສ້າງກຳລັງໃຫ້ມີຄວາມເຕີບໃຫຍ່ເຂັ້ມແຂງ. ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ຈັດພິທີປາຖະກະຖາວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບປະຊາຊົນ ຄົບຮອບ 64 ປີ 5 ເມສາ 1961 ເຖິງ 5 ເມສາ 2025 ແລະ ປະກາດເລື່ອນຊັ້ນໃຫ້ນາຍຕຳຫຼວດກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໃນທ້າຍອາທິດທີ່ຜ່ານມານີ້. ໂດຍໃຫ້ກຽດເປັນປະທານຂອງທ່ານ ພົນຈັດຕະວາ ແກ່ນຈັນ ພົມມະຈັກ ຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ມີບັນດາຄະນະພັກກົມ, ຄະນະພະແນກ, ສູນຂໍ້ມູນພົນລະເມືອງ ແລະ ບັດປະຈຳຕົວ, ໜ່ວຍງານ ແລະ ພະແນກອ້ອມຂ້າງກົມເຂົ້າຮ່ວມ. ພົນຈັດຕະວາ ແກ່ນຈັນ ພົມມະຈັກ ໄດ້ຍົກໃຫ້ເຫັນເຖິງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງກຳລັງປ້ອງກັນຄວາມສະຫງົບ ຕະຫຼອດໄລຍະ 64 ປີ. ການກຳເນີດຂອງກຳລັງປ້ອງກັນຄວາມສະຫງົບປະຊາຊົນລາວ ແມ່ນມີຄວາມໝາຍຄວາມສຳຄັນທາງດ້ານການເມືອງອັນໃຫຍ່ຫຼວງໃນປະຫວັດສາດຂອງຊາດລາວ ແລະ ແມ່ນເຫດການປະຫວັດສາດໜຶ່ງທີ່ສຳຄັນຂອງຊາດ, ແມ່ນບາດກ້າວຂະຫຍາຍຕົວຂອງການປະຕິວັດ, ແມ່ນກຳລັງປະກອບອາວຸດປະຕິວັດໜຶ່ງທີ່ແຫຼມຄົມຂອງພັກ ເພື່ອປົກປັກຮັກສາພັກລັດ, ປົກປ້ອງແນວທາງ ແລະ ປົກປ້ອງອຸດົມການສັງຄົມນິຍົມ. ແມ່ນກຳລັງທີ່ມີການຈັດຕັ້ງນຳພາບັນຊາ, ສຶກສາອົບຮົມໂດຍກົງ, ເດັດຂາດ ແລະ ຮອບດ້ານ ຈາກພັກປະຊາຊົນປະຕິວັດລາວ, ມີຄວາມບໍລິສຸດ, ຈົງຮັກພັກດີຕໍ່ປະເທດຊາດ, ຕໍ່ພັກ, ຕໍ່ປະຊາຊົນ ແລະ ເພື່ອຮັບໃຊ້ສິດຜົນປະໂຫຍດຂອງປະຊາຊົນຢ່າງແທ້ຈິງ. ແມ່ນກຳລັງປ້ອງກັນຄວາມສະຫງົບປະຊາຊົນລາວບັນດາເຜົ່າ, ເປັນກຳລັງຫຼັກແຫຼ່ງໃນການປົກປັກຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ ແລະ ປອດໄພຂອງສັງຄົມ. ໃນພິທີ, ພັນເອກ ນາງ ເຂັມຄຳ ໄຊຍະເພັດ ຫົວໜ້າພະແນກການເມືອງ ໄດ້ຜ່ານຂໍ້ຕົກລົງຂອງກະຊວງປ້ອງກັນຄວາມສະຫງົບ, ຂໍ້ຕົກລົງກົມໃຫຍ່ການເມືອງປ້ອງກັນຄວາມສະຫງົບ ແລະ ຂໍ້ຕົກລົງຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ວ່າດ້ວຍການເລື່ອນຊັ້ນໃຫ້ນາຍຕຳຫຼວດກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ແລະ ໃຫ້ກຽດປະດັບຊັ້ນໂດຍ ພົນຈັດຕະວາ ແກ່ນຈັນ ພົມມະຈັກ ຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ. ໃນນີ້ເລື່ອນຊັ້ນພັນຕີຂຶ້ນຊັ້ນພັນໂທຈຳນວນສອງສະຫາຍ, ຍິງໜຶ່ງສະຫາຍ. ເລື່ອນຊັ້ນຮ້ອຍເອກຂຶ້ນຊັ້ນພັນຕີຈຳນວນ 14 ສະຫາຍ, ຍິງສອງສະຫາຍ. ເລື່ອນຮ້ອຍໂທຂຶ້ນຊັ້ນຮ້ອຍເອກ 37 ສະຫາຍ, ຍິງໜຶ່ງສະຫາຍ. ເລື່ອນຮ້ອຍຕີຂຶ້ນຊັ້ນຮ້ອຍໂທຫ້າສະຫາຍ, ຍິງໜຶ່ງສະຫາຍ. ເລື່ອນວາທີຂຶ້ນຊັ້ນຮ້ອຍຕີໜຶ່ງສະຫາຍ. ເລື່ອນສິບເອກຂຶ້ນຊັ້ນວາທີໜຶ່ງສະຫາຍ. ເລື່ອນສິບໂທຂຶ້ນຊັ້ນສິບເອກສາມສະຫາຍ. ໃນທ້າຍອາທິດທີ່ຜ່ານມາ, ຢູ່ຫ້ອງການກອງກໍ່ສ້າງຮາກຖານການເມືອງ 918 ໄດ້ເປີດກອງປະຊຸມສະຫຼຸບວຽກງານກໍ່ສ້າງຮາກຖານການເມືອງ, ແກ້ໄຂປາກົດການຫຍໍ້ທໍ້ຕິດພັນກັບວຽກງານສຳສ້າງ, ແປແຜນວຽກໄລຍະ 1 ປີ, ໂດຍການຕ້ອນຮັບຂອງທ່ານພັນໂທ ພູວັນ ອິນໄພຍະລາດ ຫົວໜ້າກອງກໍ່ສ້າງຮາກຖານການເມືອງ 918 ເປັນປະທານໂດຍທ່ານພັນເອກ ສົມສະໜິດ ຈັນທະວົງ ຮອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ມີ ປກສ ແຂວງ, ປກສ ເມືອງ ແລະ ພະນັກງານກໍ່ສ້າງຮາກຖານການເມືອງເຂົ້າຮ່ວມ. ໃນກອງປະຊຸມ, ທ່ານພັນໂທ ຄຳໄສ ຫຼຽນໄຊຊະນະ ຮອງກອງກໍ່ສ້າງຮາກຖານການເມືອງ 918 ໄດ້ຜ່ານບົດສະຫຼຸບຫຍໍ້ວຽກງານກໍ່ສ້າງຮາກຖານການເມືອງ, ແກ້ໄຂປາກົດການຫຍໍ້ທໍ້ຕິດພັນກັບວຽກງານສຳສ້າງ. ຕາມແປແຜນວຽກໄລຍະ 1 ປີຜ່ານມາ, ກອງກໍ່ສ້າງຮາກຖານມີຂອບເຂດຄວາມຮັບຜິດຊອບ 18 ບ້ານຈຸດສຸມ, ມີ 137 ໜ່ວຍ, ມີ 2,178 ຄອບຄົວ, ມີ 2,142 ຫຼັງຄາເຮືອນ, ມີພົນລະເມືອງທັງໝົດ 10,336 ຄົນ, ຍິງ 5,334 ຄົນ, ໄດ້ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດໃຫ້ພະນັກງານກົມກອງ ໂດຍຕິດພັນກັບວຽກງານວິຊາສະເພາະ, ໄດ້ສົມທົບ ປກສ ເມືອງ, ຫ້ອງການພາຍໃນເມືອງ, ປັບປຸງແກ້ໄຂປຶ້ມສຳມະໂນຄົວໄດ້ທັງໝົດ 329 ຫົວ, ມີຈຳນວນພົນ 1,232 ຄົນ, ຍິງ 591 ຄົນ, ຈົດທະບຽນສຳມະໂນຄົວໃໝ່ 45 ຫົວ, ມີຈຳນວນພົນ 53 ຄົນ, ຍິງຫ້າຄົນ, ໃນນີ້ເປັນບຸກຄົນ 43 ຄົນ, ເປັນຄອບຄົວມີສອງຄອບຄົວ, ມີຈຳນວນ 10 ຄົນ, ຍິງຫ້າຄົນ, ເກັບກຳຄົນມາພັກເຊົາຊົ່ວຄາວໄດ້ 850 ຄົນ, ຍິງ 369 ຄົນ. ປະຊາຊົນສ່ວນຫຼາຍມີການດຳລົງຊີວິດ ແລະ ການທຳມາຫາກິນແຕກຕ່າງກັນ, ສ່ວນໃຫຍ່ອາໄສຢູ່ຕາມທົ່ງພຽງລຽບແມ່ນ້ຳຂອງ, ອາຊີບຕົ້ນຕໍແມ່ນປູກເຂົ້າ, ປູກຢາງພາລາ, ສາລີ ແລະ ປູກຝັງລ້ຽງສັດເປັນຕົ້ນຕໍ. ປະຊາຊົນບັນດາເຜົ່າສ່ວນຫຼາຍລ້ວນແຕ່ມີແນວຄິດອຸ່ນອຽງດຸ່ນທ່ຽງ, ເຊື່ອໝັ້ນຕໍ່ແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດຢ່າງດີ, ເຊິ່ງມັນສະແດງອອກໃນການເປັນເຈົ້າການປະກອບສ່ວນໃນວຽກງານຂະບວນການຕ່າງໆ ແລະ ສ້າງສາພັດທະນາບ້ານຊ່ອງຂອງຕົນ. ໃນໂອກາດນີ້, ພັນຕີ ພະນົມພອນ ເສັງຍະວົງ ຮອງໜ່ວຍງານຈັດຕັ້ງພະແນກການເມືອງ ໄດ້ຜ່ານຂໍ້ຕົກລົງຂອງກົມໃຫຍ່ການເມືອງປ້ອງກັນຄວາມສະຫງົບ ວ່າດ້ວຍການຍົກຍ້າຍນາຍຕຳຫຼວດທີ່ຂຶ້ນກັບກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ສະບັບເລກທີ 838/ກມປສ ລົງວັນທີ 17 ກຸມພາ 2025. ໃນນີ້ຍົກຍ້າຍພັນໂທ ຄຳໄສ ຫຼຽນໄຊຊະນະ ຈາກກອງກໍ່ສ້າງຮາກຖານການເມືອງ 918 ໄປຮັບໜ້າທີ່ໃໝ່ຢູ່ກອງກໍ່ສ້າງຮາກຖານການເມືອງ 920, ພັນໂທ ໜູຮັກ ແກ້ວບຸນພັນ ຈາກກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄປຮັບໜ້າທີ່ໃໝ່ຢູ່ກອງກໍ່ສ້າງຮາກຖານການເມືອງ 918 ແລະ ໃນຕອນທ້າຍຂອງກອງປະຊຸມ, ພັນເອກ ສົມສະໜິດ ຈັນທະວົງ ຮອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ສະແດງຄວາມຍ້ອງຍໍຊົມເຊີຍຄະນະກອງກໍ່ສ້າງຮາກຖານການເມືອງ 918 ແລະ ຜູ້ທີ່ໄດ້ຮັບແຕ່ງຕັ້ງໜ້າທີ່ໃໝ່ໃນຄັ້ງນີ້ ໃຫ້ເອົາໃຈໃສ່ນຳພາສຶກສາອົບຮົມການເມືອງແນວຄິດ ໃຫ້ສະມາຊິກພັກ, ນາຍ ແລະ ພົນຕຳຫຼວດ ເປັນບັນຫາສຳຄັນຕົ້ນຕໍ ແລະ ເຮັດຢ່າງຕໍ່ເນື່ອງ, ປັບປຸງການນຳພາແບບແຜນວິທີເຮັດວຽກຂອງຄະນະພັກ, ຄະນະບັນຊາ, ເພີ່ມທະວີປັບປຸງກໍ່ສ້າງພັກ, ກໍ່ສ້າງພະນັກງານໃຫ້ເຂັ້ມແຂງ, ໜັກແໜ້ນ, ເຕົ້າໂຮມຄວາມສາມັກຄີເປັນເອກະພາບພາຍໃນ, ເປັນແບບຢ່າງທີ່ດີໃນການນຳພາບັນຊາຊີ້ນຳວຽກງານວິຊາສະເພາະໃຫ້ຖືກຕ້ອງຕາມລະບຽບ. ພ້ອມນັ້ນ, ທ່ານຍັງໄດ້ມອບເຄື່ອງບໍລິໂພກຈຳນວນໜຶ່ງໃຫ້ອ້າຍນ້ອງກອງກໍ່ສ້າງຮາກຖານການເມືອງ 918 ຕື່ມອີກ. ໃນທ້າຍອາທິດທີ່ຜ່ານມາ, ຢູ່ຫ້ອງການກອງກໍ່ສ້າງຮາກຖານການເມືອງ 912 ໄດ້ເປີດກອງປະຊຸມສະຫຼຸບວຽກງານກໍ່ສ້າງຮາກຖານການເມືອງ, ແກ້ໄຂປາກົດການຫຍໍ້ທໍ້ຕິດພັນກັບວຽກງານສຳສ້າງ ຕາມແປແຜນວຽກໄລຍະ 1 ປີ, ໂດຍການຕ້ອນຮັບຂອງທ່ານພັນໂທ ກົງເງິນ ຈັນດາລາ ຫົວໜ້າກອງກໍ່ສ້າງຮາກຖານການເມືອງ 912 ເປັນປະທານໂດຍທ່ານພັນເອກ ສົມສະໜິດ ຈັນທະວົງ ຮອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ. ມີ ປກສ ແຂວງ, ປກສ ເມືອງ ແລະ ພະນັກງານກໍ່ສ້າງຮາກຖານເຂົ້າຮ່ວມ. ໃນພິທີ ທ່ານພັນໂທ ກົງເງິນ ຈັນດາລາ ຫົວໜ້າກອງກໍ່ສ້າງຮາກຖານການເມືອງ 912 ໄດ້ຂຶ້ນຜ່ານບົດສະຫຼຸບຫຍໍ້ວຽກງານກໍ່ສ້າງຮາກຖານການເມືອງ, ແກ້ໄຂປາກົດການຫຍໍ້ທໍ້ ຕິດພັນກັບວຽກງານສາມສ້າງ ຕາມແປດແຜນວຽກໄລຍະ 1 ປີຜ່ານມາ. ໃນການຈັດຕັ້ງປະຕິບັດວຽກງານວິຊາສະເພາະໂດຍຫຍໍ້ຄື ກອງກໍ່ສ້າງຮາກຖານການເມືອງ 912 ມີຂອບເຂດຄວາມຮັບຜິດຊອບ ປະກອບມີ 12 ບ້ານ, ມີ 200 ໜ່ວຍ, ມີ 3,141 ຫຼັງຄາເຮືອນ, ມີ 3,898 ຄອບຄົວ, ມີຈຳນວນພົນທັງໝົດ 19,653 ຄົນ, ຍິງ 9,961 ຄົນ, ມີ 10 ຊົນເຜົ່າ, ເກັບກຳຄົນພັກເຊົາຊົ່ວຄາວໄດ້ 305 ຄົນ, ຍິງ 109 ຄົນ, ປຸກລະດົມປະຊາຊົນໃຫ້ນຳເອົາປືນປະເພດປືນແກັບມາສົ່ງ, ສາມາດເກັບກຳອາວຸດປະເພດປືນແກັບໄດ້ຈຳນວນ 82 ກະບອກ, ແລ້ວໃຫ້ ປກສ ເມືອງທຳລາຍ, ໄດ້ສົມທົບກັບ ປກສ ເມືອງ ລົງກວດກາບັນດາຫ້າງຮ້ານທີ່ປະກອບການບໍ່ມີໃບຮັບອະນຸຍາດໄດ້ຈຳນວນ 13 ຮ້ານ. ປະຊາຊົນສ່ວນຫຼາຍແມ່ນມີແນວຄິດອຸ່ນອຽງທຸ່ນທ່ຽງ, ເຊື່ອໝັ້ນຕໍ່ແນວທາງນະໂຍບາຍຂອງພັກລັດ, ຕັ້ງໜ້າປະກອບສ່ວນເຂົ້າໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຢ່າງເປັນຂະບວນກວ້າງຂວາງ, ຖືເອົາການປູກເຂົ້າ, ຄ້າຂາຍເປັນອາຊີບຫຼັກ, ການປູກຝັງ, ລ້ຽງສັດເປັນອາຊີບສຳຮອງ. ແຕ່ຍັງມີປະຊາຊົນຈຳນວນໜຶ່ງມີແນວຄິດຂ້ອນແຄນ, ບໍ່ເອົາໃຈໃສ່ສ້າງສາພັດທະນາເສດຖະກິດຄອບຄົວເທົ່າທີ່ຄວນ. ໃນຕອນທ້າຍຂອງພິທີ, ພັນເອກ ສົມສະໜິດ ຈັນທະວົງ ຮອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ເນັ້ນໜັກໃຫ້ເອົາໃຈໃສ່ສຶກສາອົບຮົມການເມືອງ, ນຳພາແນວຄິດໃຫ້ສະມາຊິກພັກ, ນາຍ ແລະ ພົນຕຳຫຼວດ ເປັນບັນຫາສຳຄັນຕົ້ນຕໍ ແລະ ເຮັດຢ່າງຕໍ່ເນື່ອງ, ປັບປຸງການນຳພາແບບແຜນວິທີເຮັດວຽກຂອງຄະນະພັກ, ຄະນະບັນຊາ, ເພີ່ມທະວີປັບປຸງກໍ່ສ້າງພັກ, ກໍ່ສ້າງພະນັກງານໃຫ້ເຂັ້ມແຂງ, ໜັກແໜ້ນ, ເຕົ້າໂຮມຄວາມສາມັກຄີເປັນເອກະພາບພາຍໃນໃຫ້ໜັກແໜ້ນ, ເປັນແບບຢ່າງໃນການນຳພາຊີ້ນຳເຮັດວຽກງານວິຊາສະເພາະໃຫ້ຖືກຕ້ອງຕາມລະບຽບຫຼັກການ. ພ້ອມນີ້ຍັງໄດ້ນຳເອົາເຄື່ອງບໍລິໂພກມາມອບໃຫ້ແກ່ພະນັກງານກອງກໍ່ສ້າງຮາກຖານການເມືອງ 912 ອີກຈຳນວນໜຶ່ງຕື່ມອີກ. ເຈົ້າ ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນການນຳສະເໜີຂ່າວ ແລະ ຜົນງານການເຄື່ອນໄຫວຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ. ແຕ່ການນຳສະເໜີຂ່າວຂອງພວກເຮົາແມ່ນຍັງບໍ່ທັນໝົດເທື່ອ, ໄລຍະໜ້າຈະໃຫ້ບັນດາທ່ານໄປຮັບຊົມຕື່ມອີກ, ແຕ່ຕອນນີ້ເຮົາໄປພັກກັນກ່ອນ. ລາຍການພັດທະນາຮາກຖານເປັນລາຍການໜຶ່ງທີ່ນຳສະເໜີກ່ຽວກັບຜົນງານການເຄື່ອນໄຫວວຽກງານວິຊາສະເພາະໃນດ້ານຕ່າງໆ ຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ກອງກໍ່ສ້າງຮາກຖານການເມືອງ ແລະ ບັນດາຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານຢູ່ບັນດາແຂວງ, ການເຄື່ອນໄຫວຂອງກຳລັງ ປກສ ກຸ່ມ ແລະ ປກສ ບ້ານ ໃນຂອບເຂດທົ່ວປະເທດ, ໂດຍສະເພາະແມ່ນວຽກງານຄຸ້ມຄອງສຳມະໂນຄົວ, ວຽກງານອອກບັດປະຈຳຕົວລາວ ແລະ ຕ່າງດ້າວ, ການຜະລິດກາປະທັບ ແລະ ການຫັນກຳລັງລົງກໍ່ສ້າງຮາກຖານການເມືອງຢູ່ຈຸດຫຼໍ່ແຫຼມໃນຂອບເຂດທົ່ວປະເທດ, ເຊິ່ງຈະອອກອາກາດທຸກໆວັນພຸດເວລາ 9 ໂມງ 30 ນາທີ ຫາ 10 ໂມງ ແລະ ອອກອາກາດຊ້ຳຄືນເວລາ 21 ໂມງ ຫາ 21 ໂມງ 30 ນາທີ ທາງໂທລະພາບປ້ອງກັນຄວາມສະຫງົບ ແລະ ທ່ານສາມາດຮັບຊົມຍ້ອນຫຼັງໄດ້ທີ່ທາງຢູທູບ ລາຍການພັດທະນາຮາກຖານ. ຕິດຕໍ່ໂຄສະນາ ແລະ ຕຳໜິສົ່ງຂ່າວໄດ້ທີ່ເບີ 030 4838 940, ອີເມວ ກົມຄຸ້ມຄອງ509. ເຈົ້າ ທ່ານຜູ້ຊົມ, ມາພົບກັນໃນໄລຍະທີສອງຂອງທາງລາຍການ, ຈະໃຫ້ບັນດາທ່ານໄປສືບຕໍ່ຮັບຊົມຂ່າວ ແລະ ຜົນງານການເຄື່ອນໄຫວຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ. ລາຍລະອຽດເຊີນບັນດາທ່ານຕິດຕາມຮັບຊົມ. ໃນວັນທີ 28 ມີນາ 2025 ພັນເອກ ສີບຸນເຮືອງ ໄຊຍະເພັດ ຮອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ຊຸກຍູ້ການຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານການເມືອງ ແລະ ປະກາດການຈັດຕັ້ງຢູ່ກອງກໍ່ສ້າງຮາກຖານການເມືອງ 915 ມີພັນເອກ ທອງພຽນ ກົງສະເດັນ ຮອງກອງບັນຊາການ ປກສ ແຂວງໄຊສົມບູນ, ມີຄະນະຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ມີຄະນະກອງກໍ່ສ້າງຮາກຖານການເມືອງ ແລະ ບັນດາພະນັກງານກໍ່ສ້າງຮາກຖານການເມືອງ 915 ເຂົ້າຮ່ວມ. ໃນກອງປະຊຸມ, ພັນໂທ ບຸນເພັງ ຈັນທະລັງສີ ຫົວໜ້າກອງກໍ່ສ້າງຮາກຖານການເມືອງ 915 ຂຶ້ນຜ່ານບົດສະຫຼຸບຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານການເມືອງ ໃນໄລຍະຜ່ານມາ, ກອງກໍ່ສ້າງຮາກຖານການເມືອງສຸມໃສ່ເຮັດວຽກງານກໍ່ສ້າງຮາກຖານການເມືອງ ແລະ ເຮັດວຽກງານການເມືອງນຳພາແນວຄິດ, ເຊື່ອມຊຶມກຳແໜ້ນບັນດາມະຕິຄຳສັ່ງໃຫ້ພະນັກງານກໍ່ສ້າງຮາກຖານຢ່າງເປັນປົກກະຕິ ແລະ ປຸກລະດົມຂົນຂວາຍອຳນາດການປົກຄອງບ້ານ, ພໍ່ແມ່ປະຊາຊົນ ເຊື່ອມຊຶມກຳແໜ້ນແນວທາງນະໂຍບາຍຂອງພາກລັດ ແລະ ປະກອບສ່ວນເຂົ້າໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ແກ້ໄຂບັນຫາປາກົດການຫຍໍ້ທໍ້ຕ່າງໆໃຫ້ຫຼຸດໜ້ອຍຖອຍລົງເທື່ອລະກ້າວ. ຈາກນັ້ນ, ພັນຕີ ລຳພອນ ໄຊຍະວົງ ຫົວໜ້າໜ່ວຍງານຈັດຕັ້ງ ພະແນກການເມືອງ ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ຜ່ານຂໍ້ຕົກລົງຂອງກົມໃຫຍ່ການເມືອງປ້ອງກັນຄວາມສະຫງົບ ວ່າດ້ວຍການແຕ່ງຕັ້ງນາຍຕຳຫຼວດທີ່ຂຶ້ນກັບກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ສະບັບເລກທີ 839/ກມປສ ລົງວັນທີ 17 ກຸມພາ 2025 ແລະ ຜ່ານຂໍ້ຕົກລົງຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ວ່າດ້ວຍການແຕ່ງຕັ້ງຫົວໜ້າຫ້ອງໜ່ວຍງານຫ້ອງການກົມ, ສູນຂໍ້ມູນພົນລະເມືອງ ແລະ ບັດປະຈຳຕົວ, ບັນດາພະແນກ ແລະ ກອງກໍ່ສ້າງຮາກຖານ ສະບັບເລກທີ 1262/ຄກທ ລົງວັນທີ 19 ກຸມພາ 2025. ໃນນີ້ປະກາດແຕ່ງຕັ້ງ ພັນໂທ ຂັນທະລີ ລາດສະຫວັນ ເປັນຮອງກອງກໍ່ສ້າງຮາກຖານການເມືອງ 915, ແຕ່ງຕັ້ງຮ້ອຍເອກ ພັນແສງ ອິນວັນຄຳ ເປັນຫົວໜ້າໜ່ວຍງານກໍ່ສ້າງຮາກຖານ ແລະ ຮ້ອຍເອກ ຈັນສີ ເນືອງນັນໂທ ເປັນຮອງໜ່ວຍງານບໍລິຫານກອງກໍ່ສ້າງຮາກຖານການເມືອງ 915. ໃນໂອກາດນີ້, ພັນເອກ ສີບຸນເຮືອງ ໄຊຍະເພັດ ຮອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ ແລະ ຍັງໄດ້ເນັ້ນໜັກໃຫ້ພະນັກງານແຕ່ລະສະຫາຍ ສືບຕໍ່ຊີ້ນຳນຳພາພະນັກງານກໍ່ສ້າງຮາກຖານຢູ່ຂັ້ນບ້ານມີຄຸນນະພາບ ໂດຍເຊື່ອມຊຶມແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ມີຄວາມຮັບຜິດຊອບສູງຕໍ່ໜ້າທີ່ວຽກງານ, ກຳແໜ້ນບາດກ້າວຂັ້ນຕອນຕ່າງໆ ໃນການປະຕິບັດວຽກງານກໍ່ສ້າງຮາກຖານການເມືອງ ທີ່ຕິດພັນກັບວຽກງານສາມສ້າງ, ປຸກລະດົມຂົນຂວາຍມະຫາຊົນເຂົ້າຮ່ວມວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ ໃຫ້ໜັກແໜ້ນເຂັ້ມແຂງ ເພື່ອເຮັດໃຫ້ມີຄວາມຮູ້ຕໍ່ແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ, ປັບປຸງບູລະນະລະບົບການຈັດຕັ້ງການເມືອງຢູ່ຂັ້ນຮາກຖານໃຫ້ໜັກແໜ້ນເຂັ້ມແຂງ, ໂປ່ງໃສ, ນຳພາຊີ້ນຳປັບປຸງອຳນາດການປົກຄອງບ້ານ, ເລືອກຜູ້ບໍລິຫານຂັ້ນບ້ານຕາມຫ້າຂະແໜງການຂອງບ້ານ ແລະ ຕຳແໜ່ງງານຕ່າງໆ ຕ້ອງມີຄວາມສາມາດຜັນຂະຫຍາຍຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກລັດ, ນຳພາສ້າງແຜນງານຂອງບ້ານ, ຂອງຄອບຄົວ, ເຊິ່ງສາມາດເວົ້າໄດ້ວ່າ ປະຊາຊົນມີຄວາມຕື່ນຕົວທາງດ້ານການເມືອງ, ພັດທະນາຊີວິດການເປັນຢູ່, ແກ້ໄຂຄວາມທຸກຍາກຂອງປະຊາຊົນ, ເປັນເຈົ້າການປັບປຸງວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ເຂັ້ມແຂງ. ສຳລັບຜູ້ທີ່ໄດ້ຮັບໜ້າທີ່ໃໝ່, ໃຫ້ເອົາໃຈໃສ່ຝຶກຝົນຫຼໍ່ຫຼອມຕົນເອງ ໃຫ້ເປັນພະນັກງານທີ່ມີຄວາມຮູ້ຄວາມສາມາດ, ສ້າງໃຫ້ໄດ້ເປັນພະນັກງານສືບທອດເປັນແທນໃນຕໍ່ໜ້າ. ພັນເອກ ສີບຸນເຮືອງ ໄຊຍະເພັດ ຮອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ລົງພົບປະຢ້ຽມຢາມອຳນາດການປົກຄອງບ້ານ ແລະ ພະນັກງານຮາກຖານ ກອງກໍ່ສ້າງຮາກຖານການເມືອງ 915 ປະຈຳຢູ່ບ້ານທົ່ງຮັກ ເມືອງອະນຸວົງ ແຂວງໄຊສົມບູນ ໃນອາທິດທີ່ຜ່ານມາ. ໃນໂອກາດລົງພົບປະ ແລະ ຢ້ຽມຢາມໃນຄັ້ງນີ້ ໄດ້ຮັບຟັງການລາຍງານສະພາບການຈັດຕັ້ງປະຕິບັດວຽກງານຂອງບ້ານ. ຜ່ານມາຄະນະພັກອຳນາດການປົກຄອງບ້ານ ໄດ້ຖືສຳຄັນວຽກງານຝຶກສາອົບຮົມການເມືອງນຳພາແນວຄິດເປັນກົກ, ໂດຍສຸມໃສ່ການນຳພາແນວທາງນະໂຍບາຍ, ມະຕິຄຳສັ່ງ, ເອກະສານ ແລະ ນິຕິກຳຕ່າງໆຂອງຄະນະພັກຂັ້ນເທິງ ມາຈັດຕັ້ງເຜີຍແຜ່ໃຫ້ພໍ່ແມ່ປະຊາຊົນພາຍໃນບ້ານເປັນປົກກະຕິ, ປຸກລະດົມຊຸກຍູ້ພໍ່ແມ່ປະຊາຊົນພາຍໃນບ້ານ ທຳການຜະລິດ, ທຳມາຫາກິນ ແລະ ການປະກອບສ່ວນໃຫ້ແກ່ພັນທະຂອງບ້ານ, ປຸກລະດົມປະຊາຊົນທົ່ວສັງຄົມເຂົ້າໃນການພັດທະນາພື້ນຖານໂຄງລ່າງການສຶກສາ ແລະ ລະດົມນັກຮຽນພາຍໃນບ້ານໄດ້ເຂົ້າໂຮງຮຽນຢ່າງທົ່ວເຖິງ. ຈາກນັ້ນ, ພັນເອກ ສີບຸນເຮືອງ ໄຊຍະເພັດ ໄດ້ສະແດງຄວາມຍ້ອງຍໍຊົມເຊີຍອຳນາດການປົກຄອງບ້ານ ແລະ ພະນັກງານກໍ່ສ້າງຮາກຖານ ທີ່ໄດ້ສຸມໃສ່ທຸກເຫື່ອແຮງສະຕິປັນຍາ ເຂົ້າໃນການຈັດຕັ້ງປະຕິບັດທຸກວຽກງານຂອງບ້ານ ແລະ ໂອກາດນີ້ທ່ານຍັງໄດ້ເນັ້ນໜັກໃຫ້ເອົາໃຈໃສ່ເຮັດວຽກງານສຶກສາອົບຮົມການເມືອງນຳພາແນວຄິດ, ເຜີຍແຜ່ມະຕິຄຳສັ່ງໃຫ້ພໍ່ແມ່ປະຊາຊົນຮັບຮູ້ເຂົ້າໃຈຕໍ່ແນວທາງນະໂຍບາຍຂອງພັກລັດໃຫ້ໜັກແໜ້ນເຂັ້ມແຂງ, ປຸກລະດົມປະຊາຊົນພາຍໃນບ້ານປະກອບສ່ວນເຂົ້າໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ສຸມໃສ່ເຮັດວຽກງານຢ້ຽມຢາມຖາມຂ່າວ, ນຳພາກຳລັງ ປກສ ບ້ານ ກວດກາສາລະເວປ້ອງກັນເວນຍາມບ້ານ, ເກັບກຳໃຫ້ໄດ້ບັນຫາປາກົດການຫຍໍ້ທໍ້ຕ່າງໆ ແລະ ເອົາໃຈໃສ່ທຳການຜະລິດ, ປູກຝັງລ້ຽງສັດ, ມີຄຸນສົມບັດສິນທຳປະຕິວັດ, ຄຸນທາດການເມືອງໜັກແໜ້ນ, ມີແບບແຜນການດຳລົງຊີວິດຢ່າງປອດໃສຂາວສະອາດ, ເສີມຂະຫຍາຍມູນເຊື້ອດຸໝັ່ນ, ເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງໃຫ້ດີຂຶ້ນເທື່ອລະກ້າວ. ໃນວັນທີ 27 ມີນາ 2025 ກອງກໍ່ສ້າງຮາກຖານການເມືອງ 920 ຈັດກອງປະຊຸມຊຸກຍູ້ການຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານການເມືອງ ແລະ ປະກາດການຈັດຕັ້ງຢູ່ກອງກໍ່ສ້າງຮາກຖານການເມືອງ 920 ເປັນປະທານຂອງທ່ານພັນເອກ ລີຊົວ ໄຊຍະຊ້າງ ຮອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ມີກອງບັນຊາການ ປກສ ເມືອງລ້ອງຊານ, ຫ້ອງສຳມະໂນຄົວ ປກສ ແຂວງໄຊສົມບູນ, ປກສ ກຸ່ມບ້ານ ແລະ ພະນັກງານກໍ່ສ້າງຮາກຖານການເມືອງ 920 ເຂົ້າຮ່ວມ. ໃນກອງປະຊຸມ ພັນໂທ ສອນໄຊ ໜໍ່ວັງເມກ ຫົວໜ້າກອງກໍ່ສ້າງຮາກຖານການເມືອງ 920 ໄດ້ຜ່ານແຜນການຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານການເມືອງ ຕິດພັນກັບການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍ, ປຸກລະດົມກຳລັງແຮງທົ່ວປວງຊົນເຂົ້າຮ່ວມຂະບວນການແຂ່ງຂັນຮັກຊາດ ແລະ ພັດທະນາ ຕິດພັນກັບວຽກງານສາມສ້າງຢູ່ໃນເຈັດແຂວງ ປີ 2025 ຄື ຄະນະຮັບຜິດຊອບຊີ້ນຳວຽກງານກໍ່ສ້າງຮາກຖານການເມືອງ ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ສ້າງແຜນວຽກງານຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານການເມືອງ ຕິດພັນກັບວຽກງານວິຊາສະເພາະ, ວຽກງານປູພື້ນໃຫ້ແກ່ການປ້ອງກັນກອງປະຊຸມໃຫຍ່ສຳຄັນຂອງພັກ, ການສະເຫຼີມສະຫຼອງສາມວັນປະຫວັດສາດຂອງຊາດ, ສຸມໃສ່ເຮັດວຽກງານການເມືອງນຳພາແນວຄິດ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ແຜນວຽກຄຸ້ມຄອງສຳມະໂນຄົວຕິດພັນກັບການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍຂອງສັງຄົມ ແລະ ແກ້ໄຂປາກົດການຫຍໍ້ທໍ້, ແກ້ໄຂຄົນຕ່າງປະເທດທີ່ລະເມີດກົດໝາຍ ແລະ ລະບຽບການຢູ່ບັນດາຈຸດຫຼໍ່ແຫຼມ ໃຫ້ຈັດຕັ້ງປະຕິບັດສຳເລັດໃນເດືອນທັນວາປີ 2025. ໃນໂອກາດນີ້, ຮ້ອຍເອກ ວິລະວົງ ອິນທະສອນ ຮອງໜ່ວຍງານພາຍໃນການເມືອງ ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ຂຶ້ນຜ່ານຮ່າງຂໍ້ຕົກລົງກົມໃຫຍ່ການເມືອງປ້ອງກັນຄວາມສະຫງົບ ວ່າດ້ວຍການແຕ່ງຕັ້ງນາຍຕຳຫຼວດທີ່ຂຶ້ນກັບກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ສະບັບເລກທີ 839/ກມປສ ລົງວັນທີ 17 ກຸມພາ 2025. ໃນນີ້ປະກາດແຕ່ງຕັ້ງພັນໂທ ຄຳໄສ ຫຼຽນໄຊຊະນະ ເປັນຮອງກອງກໍ່ສ້າງຮາກຖານການເມືອງ 920 ແລະ ຜ່ານຂໍ້ຕົກລົງຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ວ່າດ້ວຍການແຕ່ງຕັ້ງຫົວໜ້າ ແລະ ຮອງໜ່ວຍງານຫ້ອງການກົມ, ສູນຂໍ້ມູນພົນລະເມືອງ ແລະ ບັດປະຈຳຕົວ, ບັນດາພະແນກ ແລະ ກອງກໍ່ສ້າງຮາກຖານ ສະບັບເລກທີ 1262/ຄກທ ລົງວັນທີ 19 ກຸມພາ 2025. ໃນຕອນທ້າຍຂອງກອງປະຊຸມ, ທ່ານພັນເອກ ລີຊົວ ໄຊຍະຊ້າງ ຮອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ສະແດງຄວາມຍົກຍໍຊົມເຊີຍຕໍ່ຄະນະກອງກໍ່ສ້າງຮາກຖານ 920 ແລະ ຜູ້ທີ່ໄດ້ຮັບຕຳແໜ່ງໃໝ່ໃນຄັ້ງນີ້ ໃຫ້ເອົາໃຈໃສ່ນຳພາສຶກສາອົບຮົມການເມືອງແນວຄິດ ໃຫ້ພະນັກງານກອງກໍ່ສ້າງຮາກຖານການເມືອງ 920 ເປັນບັນຫາສຳຄັນຕົ້ນຕໍ ແລະ ເຮັດຢ່າງຕໍ່ເນື່ອງ ປັບປຸງການນຳພາແບບແຜນວິທີເຮັດວຽກຂອງຄະນະພັກ, ຄະນະບັນຊາ, ເພີ່ມທະວີປັບປຸງກໍ່ສ້າງພັກ, ກໍ່ສ້າງພະນັກງານໃຫ້ເຂັ້ມແຂງໜັກແໜ້ນ, ເຕົ້າໂຮມຄວາມສາມັກຄີເປັນເອກະພາບພາຍໃນໃຫ້ໜັກແໜ້ນ ແລະ ເປັນແບບຢ່າງໃນການນຳພາຊີ້ນຳວຽກງານວິຊາສະເພາະໃຫ້ຖືກຕ້ອງຕາມລະບຽບຫຼັກການ. ໃນທ້າຍອາທິດທີ່ຜ່ານມານີ້, ຄະນະໜ່ວຍພັກຮາກຖານພະແນກການເມືອງ ແລະ ຫ້ອງການກົມ ໄດ້ຈັດພິທີຮອງຮັບສະມາຊິກພັກສົມບູນໃໝ່ ໂດຍການເປັນປະທານຂອງສະຫາຍພັນເອກ ນາງ ເຂັມຄຳ ໄຊຍະເພັດ ຄະນະພັກກົມ, ເລຂາໜ່ວຍພັກຮາກຖານພະແນກການເມືອງ, ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ມີຄະນະໜ່ວຍພັກຮາກຖານ, ບັນດາແຂກທີ່ມີກຽດ ແລະ ສະມາຊິກພັກສົມບູນເຂົ້າຮ່ວມ. ໃນພິທີດັ່ງກ່າວ, ສະຫາຍພັນໂທ ນາງ ທິດາວອນ ແກ້ວມະນີ ຄະນະເລຂາໜ່ວຍພັກຮາກຖານພະແນກການເມືອງ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະພັກກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ວ່າດ້ວຍການອະນຸມັດເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນ, ອີງຕາມກົດລະບຽບຂອງພັກປະຊາຊົນປະຕິວັດລາວສະໄໝທີ 11 ໝວດທີ 1 ມາດຕາທີ 2 ວ່າດ້ວຍລະບຽບການຂະຫຍາຍພັກ, ອີງຕາມໜັງສືແຈ້ງຕອບຂອງກົມພັກ ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ເລກທີ 137/ກພ ລົງວັນທີ 11 ມີນາ 2025. ເລື່ອງເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນ. ໃນນີ້ ຄະນະພັກກົມຄຸ້ມຄອງສຳມະໂນຄົວ ຕົກລົງອະນຸມັດສະມາຊິກພັກສຳຮອງເລື່ອນເປັນສະມາຊິກພັກສົມບູນຈຳນວນສອງສະຫາຍ, ພ້ອມທັງຜ່ານຂໍ້ກຳນົດກົດລະບຽບຂອງພັກໃຫ້ສະມາຊິກພັກໃໝ່ນຳໄປຄົ້ນຄວ້າ ແລະ ຈັດຕັ້ງປະຕິບັດໃນຕໍ່ໜ້າ ໃຫ້ກາຍເປັນສະມາຊິກພັກຜູ້ທີ່ດີເດັ່ນຂອງພັກ. ໂອກາດນີ້ ສະຫາຍພັນເອກ ນາງ ເຂັມຄຳ ໄຊຍະເພັດ ເລຂາໜ່ວຍພັກຮາກຖານພະແນກການເມືອງ ກໍໄດ້ໂອ້ລົມຕໍ່ສະມາຊິກພັກສົມບູນໃໝ່, ເຊິ່ງກ່ອນອື່ນສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ຍາດມາໄດ້ຕະຫຼອດໄລຍະຜ່ານມາ ແລະ ມີຄວາມບຸກບືນຫ້າວຫັນເຮັດສຳເລັດໜ້າທີ່ການເມືອງທີ່ພັກລັດຂັ້ນເທິງ ກໍຄືກົມກອງມອບໝາຍໃຫ້ເປັນຢ່າງດີ. ພ້ອມເນັ້ນໜັກໃຫ້ສະມາຊິກພັກສົມບູນໃໝ່ ເອົາໃຈໃສ່ຄົ້ນຄວ້າຮ່ຳຮຽນ, ເຊື່ອມຊຶມຕໍ່ແນວທາງປ່ຽນແປງໃໝ່ຂອງພັກ, ລະບຽບກົດໝາຍຂອງລັດ ແລະ ປະຕິບັດຂໍ້ກຳນົດກົດລະບຽບຂອງກຳລັງໃຫ້ເຂັ້ມງວດ, ຝຶກຝົນຫຼໍ່ຫຼອມຕົນເອງໃນທຸກດ້ານ, ເຂົ້າຮ່ວມດຳເນີນຊີວິດການເມືອງຂອງພັກຕາມອຸດົມການ, ດຸໝັ່ນໃນການອອກແຮງງານເພີ່ມພູນຜະລິດຜົນ, ປະກອບສ່ວນເຂົ້າໃນການປັບປຸງກໍ່ສ້າງພັກ, ກໍ່ສ້າງກົມກອງ ໃຫ້ມີຄວາມເຂັ້ມແຂງໜັກແໜ້ນ, ເປັນແບບຢ່າງທີ່ດີໃຫ້ແກ່ມະຫາຊົນ, ສືບຕໍ່ຈັດຕັ້ງປະຕິບັດພາລະກິດໃນໄລຍະໃໝ່ຂອງພັກໃຫ້ປາກົດຜົນເປັນຈິງ. ເຈົ້າ ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນການນຳສະເໜີຂ່າວ ແລະ ຜົນງານການເຄື່ອນໄຫວຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ຕະຫຼອດໄລຍະໜຶ່ງອາທິດຜ່ານມາ. ມາຮອດນີ້ເວລາທາງລາຍການຂອງພວກເຮົາແມ່ນໄດ້ໝົດລົງພຽງເທົ່ານີ້. ຂໍຂອບໃຈບັນດາທ່ານທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາແຕ່ຕົ້ນຈົນຈົບ ແລະ ທ່ານສາມາດຮັບຊົມໄດ້ໃໝ່ໃນອາທິດໜ້າ ວັນ ແລະ ເວລາດຽວກັນນີ້. ຂ້າພະເຈົ້າ ວາທີນາງ ໂອຊິນ ຈັນດາລາ ພ້ອມດ້ວຍທີມງານ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ກົມຄຸ້ມຄອງສ້າງຕັ້ງທີ 8 ສິງຫາ ໄດ້ໝູນວຽນມາຄົບຮອບ 40 ປີ. 1978 2018 ຄົບຮອບພໍດີ ຮ່ວມສະຫຼອງພິທີວັນນີ້ ທຸກຄົນຍິນ